ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກວຽກ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ ແລະ ມື້ນີ້ເນາະ ຈິນດາມີຫ້າເທັກນິກ ສຳລັບໃຜທີ່ຢາກປະສົບຜົນສຳເລັດນີ້ຕ້ອງຮູ້ເລີຍ. ບໍ່ຈຳເປັນເນາະວ່າການເຮັດວຽກຈຶ່ງປະສົບຜົນສຳເລັດ, ແຕ່ການຮຽນກໍສຳຄັນຄືກັນ. ເພາະວ່າບໍ່ວ່າຄົນທີ່ເຮັດວຽກ ຫຼືວ່າຄົນທີ່ຮຽນຢູ່, ທຸກຄົນເຫຼົ່ານີ້ຕ່າງກໍຢາກປະສົບຜົນສຳເລັດຢູ່ແລ້ວ ແລະ ຍັງມີອີກຫຼາຍປັດໄຈເນາະທີ່ເຮົາຕ້ອງພະຍາຍາມ ແລະ ຕ້ອງເຮັດໃຫ້ຖືກວິທີເຊັ່ນດຽວກັນ. ເຮົາມາເລີ່ມກັນເລີຍ ຄື ໜຶ່ງ ຕ້ອງຮູ້ຈຸດແຂງຂອງຕົນເອງ. ເຮົານີ້ມັກເຮັດອີ່ຫຍັງທີ່ຕົນເອງຖະໜັດຢູ່ແລ້ວ ຫຼືວ່າສິ່ງທີ່ເຮົາເກັ່ງ. ຍິ່ງເຮົາຮູ້ ແລະ ເຮົາເຂົ້າໃຈຕົນເອງເທົ່າໃດ, ຈະຊ່ວຍໃຫ້ເຮົານີ້ເຫັນເປົ້າໝາຍຂອງເຮົາໄດ້ໄວຂຶ້ນເທົ່ານັ້ນ. ເພາະໃນເມື່ອທີ່ເຮົາຮູ້ຈຸດແຂງຂອງຕົນເອງແລ້ວເນາະ, ກໍຈະເຮັດໃຫ້ເຮົານີ້ຕັ້ງເປົ້າໝາຍໄດ້ວ່າຈະເອົາຈຸດແຂງຕົນເອງໄປຕໍ່ຍອດຫຍັງ ຫຼື ອາດຈະຊອກຄວາມສາມາດຂອງຕົນເອງນອກເໜືອສິ່ງທີ່ຕົນເອງມີ. ເຮົານີ້ມີຈຸດແຂງທີ່ໂດດເດັ່ນຫຼາຍເທົ່າໃດ, ຍິ່ງໄປສູ່ປະຕູຄວາມສຳເລັດຫຼາຍເທົ່ານັ້ນ. ສອງ ຮູ້ເປົ້າໝາຍໃນອະນາຄົດ. ຫຼາຍຄົນນີ້ປະສົບບັນຫາບໍ່ຮູ້ວ່າເປົ້າໝາຍຂອງຕົວເອງແມ່ນຫຍັງ. ສະນັ້ນແຫຼະ, ເຮົານີ້ຕ້ອງເຂົ້າໃຈຕົນເອງກ່ອນ, ອາດຈະໃຊ້ເວລາໜ້ອຍໜຶ່ງ ແລະ ຕ້ອງພະຍາຍາມເນາະ. ແລະ ເປົ້າໝາຍນີ້ກໍເປັນຂະບວນການສຳຄັນເນາະ ທີ່ຊ່ວຍໃຫ້ເຮົາປະສົບຜົນສຳເລັດ. ຕ້ອງຫາໃຫ້ພົບໄດ້ທຸກຄົນ, ເພາະວ່າເປົ້າໝາຍ ບໍ່ວ່າຈະເປັນເປົ້າໝາຍໃນການສະໝັກວຽກ, ການຮຽນ, ການເຮັດວຽກຕ່າງໆ, ລ້ວນແລ້ວມີຢູ່ໃນຊີວິດປະຈຳວັນຂອງເຮົາ. ສາມ ຮູ້ຈັກຮັບຜິດຊອບສິ່ງຕ່າງໆ. ຄວາມຮັບຜິດຊອບນີ້ເປັນສິ່ງທີ່ເຮົາຕ້ອງປູກຝັງມາແຕ່ຍັງນ້ອຍ, ເພາະວ່າການຮັບຜິດຊອບເລີ່ມຈາກສິ່ງນ້ອຍໆນີ້ແຫຼະ ຄືປັດໄຈພື້ນຖານ. ຖ້າບໍ່ຮູ້ທີ່ຈະເລີ່ມຫຍັງ, ຄວນທີ່ຈະເລີ່ມຈາກຊີວິດປະຈຳວັນເນາະ ວ່າແຕ່ລະມື້ນີ້ເຮົາເຮັດຫຍັງແດ່, ມີຫຍັງບໍ່ທີ່ເຮົາເຮັດຜິດພາດ, ເພາະຈະເຮັດໃຫ້ຄວາມຄິດ ແລະ ການ soft skill ຂອງເຮົານີ້ພັດທະນາຂຶ້ນ. ສີ່ ຮູ້ມາດຕະຖານຂອງຕົນເອງ. ເມື່ອໃດທີ່ເຮົາຮູ້ມາດຕະຖານຂອງຕົນເອງເນາະ, ກໍຄວນສ້າງມາດຕະຖານໃຫ້ສູງຂຶ້ນ. ຫ້າມຄິດວ່າເຮົານີ້ເກັ່ງແລ້ວ ຫຼື ປະສົບການພໍແລ້ວ, ເລີຍບໍ່ຢາກຫາປະສົບການເພີ່ມຕື່ມ, ບໍ່ຢາກຫາຄວາມຮູ້. ເພາະນັ້ນນີ້ຈະເຮັດໃຫ້ເຮົາຖອຍຫຼັງ. ລອງທົບທວນຕົນເອງເນາະ ທຸກໆ 2 ຫຼື 3 ເດືອນກໍໄດ້ ເພື່ອສັງເກດເບິ່ງວ່າຕົນເອງນີ້ມີຄວາມສາມາດເພີ່ມຂຶ້ນເທົ່າໃດ. ຄ່ອຍໆໃຫ້ເຮົານີ້ພັດທະນາ ຫຼືວ່າເກັ່ງກວ່າເກົ່າ. ຂໍ້ຫ້າເນາະ ຂໍ້ສຸດທ້າຍ, ຮູ້ຈັກສ້າງເຄືອຂ່າຍ. ປະຕິເສດບໍ່ໄດ້ເລີຍເນາະວ່າ ຄົນເຮົາຮູ້ຈັກສ່ວນຫຼາຍນີ້ ມັກຈະເອົາໂອກາດດີໆເຂົ້າມາຫາເຮົາສະເໝີ, ບໍ່ວ່າຈະເພາະຄວາມໄວ້ເນື້ອເຊື່ອໃຈເນາະ ຫຼື ການຖືກແນະນຳຕ່າງໆ. ລອງສັງເກດຫຼາຍໆຄົນທີ່ປະສົບຜົນສຳເລັດນີ້ ມັກຈະມີເຄືອຂ່າຍທີ່ກວ້າງຂວາງ, ເພາະບໍ່ວ່າໂລກຂອງການຮຽນ ຫຼື ການເຮັດວຽກ, ເຮົາຕ່າງເພິ່ງພາອາໄສເຊິ່ງກັນແລະກັນ. ແລະ ຫວັງວ່າຫ້າເທັກນິກທີ່ຈິນາໄດ້ເວົ້າມາ ສຳລັບໃຜທີ່ຢາກປະສົບຜົນສຳເລັດ ຈະເອົາໄປປັບໃຊ້ກັບຫຼາຍໆຄົນເດີ້. ຫຼືໃຜເນາະທີ່ຕ້ອງການສະໝັກວຽກ ຫຼື ຝາກ CV ສາມາດເຂົ້າໄປໄດ້ທີ່ເວັບໄຊ 108.job ໄດ້ ຫຼືໃຜທີ່ສົນໃຈວຽກເສີມ, ເຮົາຍັງມີເວັບໄຊ ແລະ ແອັບ Job ຈິບຈິບ ສະໝັກງ່າຍສຳລັບວຽກພາດທາມ, ວຽກເສີມ, ມີທັງແບບເຕັມ ແລະ ບໍ່ເຕັມເວລາ. ຂອບໃຈຜູ້ຟັງເນາະທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ກັບ ສຸຈິນດາ ພູມສະຫວັນ ໄດ້ທຸກໆວັນອັງຄານ, ບໍ່ວ່າຈະເປັນ 108mh.com, 108.job ແລະ ເຟສບຸກ 108.job. ມື້ນີ້ຈິນດາຂໍຕົວລາໄປກ່ອນເດີ້. ສະບາຍດີ.